ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງທັງຫຼາຍ. ມື້ນີ້ຂ້າພະເຈົ້າ ດຣ. ວັງເຢີ ຈະມາແລກປ່ຽນຄວາມຄິດຄວາມເຫັນກ່ຽວກັບເລື່ອງສຸຂະພາບຂອງພວກເຮົາ ໃນຍຸກປັດຈຸບັນນີ້ນະ, ກໍທາງດ້ານເຕັກໂນໂລຢີໄດ້ມີການພັດທະນາຫຼາຍສິ່ງຫຼາຍຢ່າງ. ການພັດທະນາທາງດ້ານເຕັກໂນໂລຢີໃນການປິ່ນປົວ ການບໍລິການສຸຂະພາບຂອງພໍ່ແມ່ປະຊາຊົນກໍແມ່ນໄດ້ມີການພັດທະນາດີຂຶ້ນ. ສຸຂະພາບຂອງພວກເຮົາກໍໄດ້ຮັບການບໍລິການຈາກເຄື່ອງທັນສະໄໝຫຼາຍກວ່າເກົ່າ ແລະ ກໍດີກວ່າເກົ່າ. ເຫັນວ່າວ່ອງໄວ ຫຼາຍສິ່ງຫຼາຍຢ່າງດີທັນສະໄໝເນາະ. ກໍດ້ານເຕັກໂນໂລຢີໃນການປຸງແຕ່ງອາຫານນີ້ກໍແມ່ນມີການພັດທະນາເຕັມທີ່ເນາະ. ຜູ້ທີ່ປຸງແຕ່ງອາຫານນີ້ ເຂົາກໍຢາກໃຫ້ມັນແຊບທີ່ສຸດຄືກັນ ແລະ ຜູ້ທີ່ມາບໍລິໂພກ ມາກິນນັ້ນ ເຂົາກໍຢາກກິນແນວດີທີ່ສຸດຄືກັນເນາະ, ກິນແນວແຊບເນາະ. ແຕ່ວ່າອາຫານໃນການກິນແຊບໆນັ້ນ ກໍແຊບທາງປາກ, ແຕ່ວ່າເລື່ອງຜົນສະທ້ອນຕໍ່ສຸຂະພາບຂອງພວກເຮົານັ້ນ ມັນມີຫຼວງຫຼາຍ ເພາະວ່າໄດ້ຮັບສານເຄມີຢ່າງຫຼວງຫຼາຍເນາະ. ສະນັ້ນ ເຫັນວ່າຈາກການກິນແຊບໆນົວໆຕ່າງໆນີ້ ກໍມີຜົນສະທ້ອນໃຫ້ຮ່າງກາຍຂອງພວກເຮົານີ້ໄດ້ຮັບຜົນສະທ້ອນຢ່າງຫຼວງຫຼາຍ, ໂດຍວ່າມັນເກີດມີພະຍາດທີ່ບໍ່ຕິດຕໍ່. ພະຍາດບໍ່ຕິດຕໍ່ແມ່ນພະຍາດອີ່ຫຍັງ? ແມ່ນພະຍາດທີ່ເກີດຂຶ້ນຢູ່ໃນຮ່າງກາຍຂອງພວກເຮົາ, ເຊິ່ງແມ່ນຮ່າງກາຍພວກເຮົານີ້ເປັນຜູ້ສ້າງເອງເນາະ, ຈາກການຮັບອາຫານຕ່າງໆ, ຈາກການກິນອາຫານແຊບໆຕ່າງໆ, ກໍເລີຍເກີດມີພະຍາດທີ່ບໍ່ຕິດຕໍ່ຢູ່ໃນຮ່າງກາຍຂອງພວກເຮົາ, ເຊັ່ນວ່າ ພະຍາດເບົາຫວານ, ພະຍາດປະດຸງຂໍ້, ພະຍາດຫົວໃຈ, ພະຍາດຄວາມດັນເລືອດສູງ ແລະ ພູມແພ້ຕ່າງໆ. ອັນນັ້ນແມ່ນພະຍາດທີ່ບໍ່ຕິດຕໍ່ເກີດຂຶ້ນໃນຮ່າງກາຍຂອງພວກເຮົາ, ແລ້ວມັນເປັນພະຍາດທີ່ປົວຍາກທີ່ສຸດເນາະ, ປົວບໍ່ຫາຍຂາດ. ພະຍາດຕິດຕໍ່ນີ້ກໍສາມາດມີຢາປົວໄດ້ ແລະ ກໍຫາຍຂາດ. ພະຍາດບໍ່ຕິດຕໍ່ນີ້ມັນຫາຍຍາກ, ປົວຍາກ. ສະນັ້ນສາເຫດມາຈາກການຢູ່ການກິນທີ່ແຊບໆນົວໆຂອງພວກເຮົາເນາະ. ແລ້ວມື້ວານນີ້ໄດ້ເຫັນທາງເຟສບຸກມີຜູ້ແຊອອກມາ ເອົາແປ້ງນົວນີ້ໄປຂົ້ວກັບປາແດກ ອອກມາເປັນຕ່ອນ, ຕ່ອນນັ້ນກໍຄືຕ່ອນຢາງຊື່ໆນີ້ແຫຼະ, ເປັນຢາງພາລາບໍ ຫຼືວ່າເປັນຢາງປູທາງກໍບໍ່ຮູ້, ແຕ່ວ່າເອົາປາແດກກັບແປ້ງນົວຂົ້ວໃສ່ກັນ ອອກມາເປັນຕ່ອນຢາງ. ສະນັ້ນແຫຼະແມ່ນວ່າ ອັນນັ້ນແມ່ນການປັບປຸງເຕັກໂນໂລຢີທັນສະໄໝໃນການປຸງແຕ່ງອາຫານໃຫ້ພວກເຮົາກິນເນາະ, ກໍຖືວ່າມີການພັດທະນາທາງດ້ານເຕັກໂນໂລຢີ. ແຕ່ວ່າການພັດທະນາແນວນີ້ນີ້ນະ ພາໃຫ້ສຸຂະພາບຂອງພວກເຮົາໄດ້ຮັບຜົນສະທ້ອນຈາກການກິນເຄມີຕ່າງໆເນາະ. ຈາກແປ້ງນົວນີ້ແມ່ນອີ່ຫຍັງ? ແມ່ນຕ່ອນຢາງອີ່ຫຍັງທີ່ວ່າພາໃຫ້ພວກເຮົາກິນແຊບ, ແຕ່ວ່າມັນກໍມີຜົນສະທ້ອນຕໍ່ສຸຂະພາບຂອງພວກເຮົາຢ່າງຫຼວງຫຼາຍເນາະ. ເວົ້າລວມແລ້ວ ແປ້ງນົວນີ້ກໍຄືສານເຄມີທີ່ມີຜົນສະທ້ອນຕໍ່ການຈັດຕັ້ງຂອງຮ່າງກາຍຂອງພວກເຮົາເນາະ, ໂດຍສະເພາະແລ້ວມັນກໍມີການສະທ້ອນຕໍ່ຕັບ, ຕໍ່ໄຂ່ຫຼັງ, ຕໍ່ຫົວໃຈ ແລະ ຕໍ່ລະບົບຫາຍໃຈ ຄືລະບົບປອດນີ້ເນາະ. ສະນັ້ນຜູ້ທີ່ມີພູມແພ້ ຫຼື ຜູ້ທີ່ເປັນຫືດນີ້ນະ ເມື່ອໄປຮັບປະທານອາຫານທີ່ໃສ່ແປ້ງນົວຫຼາຍໆນີ້ ຈະເຫັນວ່າຄາບເຂົ້າບໍ່ທັນແລ້ວ ແລ້ວກໍຮູ້ສຶກວ່າໄອ, ໄອຂີ້ຄະເທີຄາຄໍ ແລ້ວກໍໄອຫຼາຍ. ແລ້ວຈາກການກິນອາຫານຄາບນັ້ນກໍພາໃຫ້ຕົນເອງມີການໄອຕະຫຼອດເນາະ. ອັນນັ້ນແມ່ນຜົນສະທ້ອນໃນການກິນແປ້ງນົວເນາະ. ສະນັ້ນແປ້ງນົວນີ້ມີຜົນສະທ້ອນຕໍ່ລະບົບຫາຍໃຈນີ້ຫຼາຍທີ່ສຸດເນາະ. ສະເພາະແປ້ງນົວນີ້ມີຫຼາຍປະເທດທີ່ເຂົາເຈົ້າຫ້າມໃຊ້ ແລະກະຫ້າມຂາຍເນາະ ເພາະວ່າເຂົາໄດ້ຄົ້ນຄວ້າວ່າ ຖ້າກິນແປ້ງນົວປະຈຳເນາະ ແລະເດັກທີ່ກິນແປ້ງນົວແຕ່ນ້ອຍມາ ຈະເຫັນວ່າໃນຄວາມສະຫຼາດຂອງເດັກນີ້ກະຫຼຸດຜ່ອນ, ຄວາມຊົງຈຳກະຫຼຸດຜ່ອນເນາະ. ສະນັ້ນບາງປະເທດເຂົາຈຶ່ງຖືວ່າ ຜູ້ໃດຂາຍແປ້ງນົວນີ້ລະແມ່ນເປັນການຜິດຕໍ່ກົດໝາຍຂອງເຂົານະ ແລ້ວເຂົາບໍ່ໃຫ້ຂາຍເນາະ. ແຕ່ບ້ານເຮົານີ້ຍັງບໍ່ທັນຮອດຂັ້ນນີ້ ແຕ່ວ່າກະເລືອກກິນ ກະເອົາແຕ່ຜູ້ຊິກິນຫຼືບໍ່ກິນແມ່ນຕັດສິນໃຈເອງຢູ່ໃນຄອບຄົວຂອງພວກເຮົາ. ຄອບຄົວມາຄົ້ນຄວ້າວ່າ ໂອ້ ຜົນສະທ້ອນນີ້ ກິນແປ້ງນົວແລ້ວມັນມີຜົນສະທ້ອນ ສະນັ້ນພວກເຮົາກໍບໍ່ກິນກໍໄດ້ເນາະ ແລ້ວກໍຂຶ້ນກັບວ່າຄອບຄົວຊິຕັດສິນໃຈເອງເນາະ. ສະນັ້ນລະເປັນຄວາມຫວັງດີຂອງຄົນລາວ ທີ່ບໍ່ຢາກໃຫ້ມີຜົນສະທ້ອນຕໍ່ສຸຂະພາບ. ກະປັດຈຸບັນນີ້ມີບໍລິສັດຂອງລາວນີ້ໄດ້ປຸງແຕ່ງແປ້ງນົວທຳມະຊາດເນາະ, ປຸງແຕ່ງແປ້ງນົວທຳມະຊາດນີ້ເພິ່ນເອົາຫຍັງມາປຸງແຕ່ງແດ່? ກໍເອົາຕົ້ນຕີນເປັດນີ້ແຫຼະ, ແຕ່ວ່າຄົນລາວນີ້ຈຳນວນໜຶ່ງກໍເອີ້ນວ່າຕີນເປັດ, ຈຳນວນໜຶ່ງກໍເອີ້ນວ່າຕົ້ນແປ້ງນົວນະ. ຕົ້ນແປ້ງນົວມັນເປັນອັນນີ້ເດ້ເນາະ, ຢູ່ໃສກໍມີ, ກໍປູກເປັນດອກໄມ້ ເປັນຕົ້ນໄມ້ປະດັບຢູ່ໜ້າທາງ ຢູ່ໜ້າບ້ານເນາະ. ປັດຈຸບັນມີຫຼວງຫຼາຍທີ່ສຸດ. ແລ້ວໃບນີ້ ຍອດນີ້ ເອົາມາແກງກິນ ເອົາມາຂົ້ວກິນກະແຊບ, ເອົາມາໃສ່ແກງ ໃສ່ລາບ ໃສ່ຫອມ ມັນກະແຊບເນາະ. ສະນັ້ນລະ ທາງບໍລິສັດນີ້ຈັ່ງວ່າໄດ້ເອົາໃບນີ້ມາບົດເປັນຝຸ່ນ ແລ້ວເອົາມາໃສ່ອາຫານການກິນນີ້ກະແຊບນົວເນາະ. ແຊບນົວຄືອັນແປ້ງນົວຢູ່ຕະຫຼາດນີ້ແຫຼະ ຄືກັນເລີຍ. ສະນັ້ນເພື່ອໃຫ້ພວກເຮົາບໍ່ໄດ້ຮັບຜົນສະທ້ອນຈາກແປ້ງນົວທີ່ມີເຄມີປົນເປກັນຢ່າງຫຼວງຫຼາຍນີ້ ກໍພາກັນມາກິນແປ້ງນົວທຳມະຊາດນີ້ກໍດີແລ້ວ. ເພາະວ່າເຂົາເຈົ້າຂາຍເປັນ ເຂົາເຈົ້າຜະລິດເປັນຖົງມາໃນນີ້ເດ້ ນີ້. ອັນນີ້ເຂົາເອີ້ນວ່ານົວດີເນາະ, ມັນເປັນແປ້ງນົວນີ້ແຫຼະ ແຕ່ວ່ານົວດີ ເຂົາເອີ້ນເນາະ, ທາງບໍລິສັດເຂົາເອີ້ນວ່ານົວດີນະ. ແລ້ວກໍມີຂາຍຢູ່ຕາມຕະຫຼາດເນາະ, ກໍບໍ່ແພງດອກ 15 16 ພັນກີບນີ້ແຫຼະຕໍ່ຖົງ, ແລ້ວຖົງບັກໃຫຍ່ ແລ້ວກິນກຸ້ມເປັນຫຼາຍອາທິດເນາະ. ກໍຂຶ້ນກັບວ່າເຈົ້າມັກນົວຫຼືບໍ່ນົວ, ມັກນົວກໍໃສ່ຫຼາຍ ບໍ່ມັກນົວກໍໃສ່ໜ້ອຍ. ອັນນີ້ແມ່ນຝຸ່ນທຳມະຊາດເນາະ, ແມ່ນຕົ້ນໄມ້ທຳມະຊາດ, ເຊິ່ງວ່າຕົ້ນໄມ້ນີ້ກໍເປັນຕົ້ນໄມ້ ເປັນຕົ້ນຢາພື້ນເມືອງ, ເປັນຕົ້ນໄມ້ບຳລຸງສຸຂະພາບຫຼາຍແນວເນາະ. ສະນັ້ນທ່ານຜູ້ໃດທີ່ວ່າສົນໃຈກໍໂທຫາໄດ້ເນາະ 030 2288 556 030 2288 556 ຫຼືວ່າ 020 761 24628 020 761 24628. ອັນນີ້ຄັນວ່າຜູ້ໃດສົນໃຈແປ້ງນົວທຳມະຊາດກໍໄດ້ ຫຼືວ່າຈະມາເອົາໄປປູກກໍໄດ້, ຕັດງ່າມັນໄປສຽບໃສ່ບ່ອນທີ່ມີຄວາມຊຸ່ມເຢັນ ແລ້ວກໍຂຶ້ນເອງ, ປູກຢູ່ຕໍ່ໜ້າບ້ານຕົນເອງ ແລ້ວກິນຊຸມື້. ໄປເດັດເອົາມາເທື່ອລະສອງສາມໃບ ມາປົນໃສ່ແກງ ໃສ່ລາບ ໃສ່ຂົ້ວ ກໍແຊບຄືກັນເນາະ. ສະນັ້ນຫວັງວ່າທຸກຄົນຈະຕັດສິນໃຈນຳໃຊ້ແປ້ງນົວທຳມະຊາດຂອງພວກເຮົານີ້ກໍຍິ່ງດີ ເພື່ອສຸຂະພາບຂອງພໍ່ແມ່ປະຊາຊົນທຸກຄົນເນາະເດີ. ອັນນີ້ກໍແມ່ນມີຄວາມແລກປ່ຽນກ່ຽວກັບເລື່ອງແປ້ງນົວທຳມະຊາດ ໃຫ້ພໍ່ແມ່ພີ່ນ້ອງທຸກຄົນໄດ້ຮັບຮູ້ ແລ້ວກະຮຽນກິນ ກິນຕາມທຳມະຊາດຂອງພວກເຮົານີ້ລະ ຈັ່ງມີສຸຂະພາບແຂງແຮງເນາະ. ເອົາ ຂອບໃຈ ຂອບໃຈຫຼາຍເນາະ.